ສະບາຍດີທຸກຄົນ ມາ ຂ້ອຍຊິມາເລົ່າເລື່ອງໃຫ້ຟັງ ເຈົ້າຊິວ່າຂ້ອຍສາລະແໜ່ ຫຼືວ່າຊິວ່າຂ້ອຍອີ່ຫຍັງກະໄດ້. ຂ້ອຍກະຕັ້ງຊີວິດ ສົມຂ້ອຍເປັນຄຣີເອເຕີ ເຈົ້າ ຂ້ອຍກະຕັ້ງຊີວິດຕິດຄອນເທັນ ແຕ່ລະມື້ແຕ່ລະເດນະ ມີແຕ່ຄອນເທັນແລ່ນມາຫາຂ້ອຍ ຫຼືວ່າບາງເທື່ອຂ້ອຍກະແລ່ນຫາຄອນເທັນ ບອກຂ້ອຍຊິເລົ່າສູ່ຟັງ. ຂ້ອຍຫາຊິໃສ່ສາຍາປ້ານະວ່າຊື່ປ້າວອນຊະ ຈັກລາວຊື່ຫຍັງຂ້ອຍກະບໍ່ຈັກເນາະ. ຂ້ອຍກະຂີ່ລົດໄປສົ່ງລູກຂ້ອຍມື້ນະ ມື້ໜຶ່ງເນາະ ຊິເລົ່າເປັນນິທານຊະເດີ ຊິເວົ້າແນວໃດວະ ອັນຂ້ອຍຂີ່ລົດໄປສົ່ງລູກຂ້ອຍໄປໂຮງຮຽນ ກະຂີ່ຊ້າໆເນາະ ທາງໄປໂຮງຮຽນ ເຮີ້ຍ ໂຕກະຮູ້ລະວ່າຊຸມຊົນໝູ່ບ້ານເນາະ ມັນກະຊິມີຜູ້ເຖົ້າຜູ້ແກ່ປ້າຫຍັງແຫຼະ ເຂົາກະຢືນລົມກັນຢູ່ແຖວແຄມທົ່ງແຄມທາງ. ບັງເອີນ ຊິເວົ້າວ່າຂ້ອຍສາລະແໜ່ກະໄດ້ເນາະ ຂ້ອຍກະຈັກຊິເຮັດແນວໃດ ມັນໄດ້ຍິນນະເດ້ຊະ. ມັນໄດ້ຍິນແລ້ວ ລະກະຂ້ອຍກະອົດບໍ່ໄດ້ ອະຫຼີອະຫຼໍ ມັນໄດ້ຍິນໃນຫູຂ້ອຍນີ້ ສຽງ ຂ້ອຍບໍ່ແພ້ສຽງໃນຫົວດຽວນີ້ຫາ. ມັນຮຽກຮ້ອງວ່າ ສາວມຸ້ຍເອີຍ ວ່າ ເຈົ້າຕ້ອງເອົາເລື່ອງນີ້ຫາໄປເຮັດຄລິບເດີ ເຈົ້າຢ່າປ່ອຍຜ່ານເດີສາວ. ສຽງໃນຫົວຂ້ອຍມັນເວົ້ານີ້ແຫຼະ ມັນຖຽງກັນຢູ່ ຂ້ອຍວ່າຂ້ອຍຊິເຮັດດີບໍ່ ບໍ່ເຮັດດີບໍ່. ຂ້ອຍຊິໃສ່ສາຍາແມ່ປ້ານະວ່າແມ່ປ້າວອນເນາະ. ຂ້ອຍກະຂີ່ລົດກາຍ ຮອດບ່ອນນັ້ນມັນກະແບບມັນເປັນຊຸມຊົນ ລົດມັນຫຼາຍເນາະ ແລ້ວຂ້ອຍໄດ້ຍິນລາວລະເວົ້າ ປ້າໜຶ່ງລາວລະເວົ້າວ່າ ໂອ້ຍ ວ່າ ມັນຊິລ້ຽງລູກມັນດີໄດ້ສ່ຳໃດ ວ່າພໍ່ແມ່ມັນກະມີແຕ່ລາຍ ວ່າ ລູກມັນໄດ້ຊິເປັນຄົນດີໄດ້. ປາດໂທ້ ຫູຂ້ອຍກະຕັ້ງຂຶ້ນວື້ໂລດ ຫື ຂ້ອຍວ່າ ປ້າອັນນີ້ ໂອ້ ຂ້ອຍຊິໃສ່ສາຍາໃຫ້ເພິ່ນແລ້ວວ່າ ແມ່ໃຫຍ່ວອນ. ຂ້ອຍກະຂີ່ລົດກາຍ ຂ້ອຍໄດ້ຍິນເທົ່ານັ້ນແຫຼະ ປາດ ໃຈຂ້ອຍຂຶ້ນໂລດ. ຂ້ອຍຄິດວ່າຄົນຊຸມື້ນີ້ມັນວັດກັນເທົ່ານີ້ບໍ່ ວ່າຄວາມດີນີ້ມັນວັດກັນເທົ່ານີ້ບໍ່ ມັນວັດກັນແນວນີ້ບໍ່. ເຂົາມີລາຍກະມັນບໍ່ແມ່ນວ່າເຂົາບໍ່ດີ ເພື່ອເຂົາຊິໄດ້ລາຍເຕັມກະໂຕນະ ຂ້ອຍຊິເວົ້າໃຫ້ເຈົ້າຟັງເດີ. ເຂົາຕ້ອງເສຍສະຫຼະຫຼາຍໆຢ່າງເດ້ ຂ້ອຍຊິເວົ້າ ຜູ້ບາງຄົນ ຂ້ອຍຊິເວົ້າເດີ ນັກເລງໄວລຸ້ນຕິດຄຸກຕິດຄອກ ໄປເອົາລາຍມາຕັ້ງແຕ່ຢູ່ໃນອັນບ່ອນເຂົາຕິດຄຸກ ຜູ້ເຂົາເສຍສະຫຼະເວລາສ່ຳໃດ ເສຍສະຫຼະເຂົາຫາ. ເອົາ ຜ່ານໄປ ເລື່ອງຜູ້ບາງຄົນຕັ້ງໃຈໄປເຮັດລາຍ ມີເງິນໝື່ນນະຈ້າ ຈຶ່ງໄດ້ລາຍນະ ແມ່ເຖົ້າ ແມ່ປ້າ ແມ່ປ້າວອນ ເຈົ້ານະ ວອນກິນຕີນໄວລຸ້ນ ເຈົ້າ ອັນນີ້ຂ້ອຍໄດ້ຍິນຊື່ໆເດີ ຄັນໄວລຸ້ນມີລາຍໄດ້ຍິນນີ້ ວ້າຍ ຂ້ອຍວ່າຈັກວ່າມັນຊິຈອດລົດ ແລ້ວມັນຊິເວົ້າວ່າມີລາຍຜິດພໍ່ຜິດແມ່ບໍ່ແມ່ເຖົ້າ ມັນຊິວ່າແນວນີ້ແຫຼະ. ອັນນີ້ຂ້ອຍວ່າ ໂອ້ຍ ອັນນີ້ຂ້ອຍກະຍັງຖຽງກັບສຽງໃນຫູຂ້ອຍມານີ້ສາມມື້ແລ້ວ. ຂ້ອຍຂີ່ລົດກາຍລາວ ລາວເວົ້າວ່າ ຂ້ອຍໄດ້ຍິນກັບຫູຂ້ອຍເລີຍວ່າ ມັນຊິລ້ຽງລູກມັນດີໄດ້ແນວໃດ ວ່າຂະໜາດພໍ່ກັບແມ່ມັນກະຍັງມີແຕ່ລິງແຕ່ລາຍ ວ່າມີລິງມີລາຍຫັ້ນນະ ມີລາຍ ເວົ້າຊັ້ນຊະ ພໍ່ແມ່ມັນນະເປັນນັກເລງ ຄືຊິແມ່ນແນວນີ້. ຢ່າໄປຫາເວົ້າ ແມ່ປ້າວອນ ແມ່ປ້າວອນວ່າຊັ້ນ ຈັກລາວຊື່ຫຍັງແຫຼະ ຂ້ອຍຫາກໃສ່ລາວຊື່ວອນ. ຂ້ອຍຍັງບອກລາວຢູ່ ວອນກິນຕີນ.